ຫາເງິນມາກໍມາຈ່າຍຊື້ຢູ່ຊື້ກິນນຳ. ອັນນີ້ມາບໍ່ໄດ້ຊື້ຢູ່ຊື້ກິນຫຍັງໃດນີ້ນະ. ແມ່ນ. ຊື້ແຕ່ຢາສູບຕົວເອງກັບເຫຼົ້າຊິບໍ່ ຫຼາຍບໍ່ດີ. ຍັງເກັ່ງກັບບັດຕື່ມຫັ້ນເດ້. ບາງເທື່ອອ້າຍບຸນນຳກໍຍັງຊື້ໃຫ້ເຂົາກິນຕະຫຼອດ. ຢາສູບຫຼາຍບໍ່ດີກໍຊື້ອີກຕື່ມຊ້ຳ. ໄປນີ້ບໍ່ມີແລ້ວ ໄປຟັງຄວາມລາວແລ້ວຈະໄປທ່ຽວຫຍັງ. ບາງທີລາວກໍຈະມຶນແທ້ໃດ ເພາະວ່າຍັງຊ່ອຍເຮົາໝົດແລ້ວເດ້. ຢາກໄດ້ວ່າຢາກໄດ້ໂທລະສັບ ເອົາມັນກໍສູ້ຊົນນີ້ ຈົນເຂົາຝາກມາ ເອົາ ຕົວເອງເຮັດບໍ່ດີ ຢາກໄປໄປ ຢາກຢູ່ຢູ່ ຢາກລີ້ລີ້ ເອົາ ມັນກໍຄຽດ ເອົາໄວ້ ເອົາ. ຄືເຮົາຄືກັນ ເຂົາຈະໄປຊົນນະ ເຂົາໄປຊົນ ຕົວເອງບໍ່ ສົມມຸດບໍ່ມັກ ຕົວເອງໜີໄປ ໜີແມ້ ໜີຮອດບ້ານກໍບໍ່ມີຜູ້ຮັບແລ້ວ. ຄັນເຮົາ ບໍ່ມີຜູ້ຫຍັງແລ້ວ ເອົາມາໝົດແລ້ວເດ້. ຍ້າຍບໍ່ໄດ້ແລ້ວແຫຼະ ເຂົາບໍ່ໃຫ້ໄປແລ້ວແຫຼະ. ອອກ. ໂອ້ ສະບາຍດີທຸກຄົນ ບັນຍາກາດຝົນຕົກນີ້ນະ ເດີທຸກຄົນເບິ່ງຝົນນີ້ ເຫັນບໍ່? ຝົນກຳລັງຕົກລິນໆຢູ່. ພໍດີເຂົາເຈົ້າກໍຫາກໍແລ້ວ ໄຮ່ທົ່ງໝາກມ່ວງ ມາພັກຜ່ອນ ແລ້ວກໍມາເຟືອງນັ່ງຫຼິ້ນນຳກັນ. ໂອ້ ເມື່ອກີ້ເຈົ້າໄປຫຍັງມາເກາະ ປູກຫອມ? ໄປປູກບັກ ໄປເບິ່ງໝາກຫອມຕອນປູກ. ປູກຫຼາຍບໍ່? ຫຼາຍບໍ່ ສຸດຈົນອັນນ່າ ເຂົາດຸດໜອງປາເນາະ. ສວນໜອງປາພຸ້ນນະ? ເອີ. ລາວປູກແຕ່ຜັກຫອມມັນຫວາ? ປູກແຕ່ຜັກຫອມເບິດ ມັນບໍ່ມີ ຜັກກາດກໍບໍ່ມີ. ຜັກອື່ນບໍ່ມີນີ້? ບໍ່. ຢາກໄດ້ຜັກບົວ ໄດ້ຜັກ ອັນນ່າ ຜັກກາດໄດ້. ເບິ່ງມາສຸໜ້າຂ້ອຍຊິຊື້ແກ່ນຜັກບົວ ເອີຍ ແກ່ນ ເອົາຜັກກາດເອົາເນາະ ກາດຂາວ ຜັກກາດຂິວເດ້ ກາດຂິວເດ້ກໍໄດ້ນະ ເອົາມາໄວ້ແກງກິນ. ປູກໄວ້ຢູ່ໃຫ້ເຂົາໄດ້ກິນນຳກັນ. ເອົາ ສຸດແລ້ວເຂົາຊື້ມາຫຼາຍວ່າ ລາວ ເຂົາເຈົ້າໄປປູກແລ້ວມັນບໍ່ຂຶ້ນ ມັນຕາຍ. ນີ້ເຂົາປູກຢູ່ນີ້ນະ. ເຂົາບໍ່ຫົດນ້ຳ. ແບບວ່າບໍ່ຫົດນ້ຳແດ່ ມັນຍາມແລ້ງແດ່ ແລ້ວ ໂອ້ຍ ແລ້ວມັນດິນຮ້ອນແດ່ ຕ້ອງໄດ້ໃສ່ປຸ໋ຍຕະຫຼອດກ່ອນ. ເບິ່ງມາສຸດໜ້າກ່ອນ ມາອາທິດໜ້າອາດຈະເປັນຂຶ້ນເຮືອນໃໝ່ ບາງທີວັນທີ 27 ຄ່ອຍຊິມາໃໝ່. ຊິແກ່ນນັ້ນມາເດ້ ແກ່ນຜັກ. ອັນນີ້ມັນມີແກ່ນແນວເຮັດນະ. ປູກອ້ອມນອກເບິດເລີຍເນາະ. ເອີ ອ້ອມເລີຍ. ມັນຍັງສາມດ້ານ. ດ້ານ ຈະປູກແຕ່ດ້ານດຽວເນາະ. ດ້ານດຽວ. ຈະປູກແຕ່ສຸດເລີຍຫວາ? ສຸດເລີຍ ເຮັດຜູ້ດຽວເລີຍ. ແຕ່ມີແຕ່ຜັກຫອມໝົດ. ຜັກຫອມ. ວ້າ ເຮັດຜູ້ດຽວເລີຍລະ ໄປຂຸດ. ເອົາ ຊັ້ນເອົາ ເຈົ້າເອົາແກ່ນມາແຕ່ໃສຜັກຫອມນະ? ອ້າຍບຸນນຳເອົາມາ. ເອີ ແລ້ວຖາມຕົວແກ່ນອື່ນບໍ່ຍັງເອົານີ້? ບໍ່ ບໍ່ມີ. ເອີ ແມ່ນເຂົາໄປ ມີແຕ່ແກ່ນອັນນີ້ ຈັກມັນແກ່ນໝາກຫຍັງ ຂ້ອຍບໍ່ໄດ້ຖາມ. ເບິ່ງ ຂ້ອຍເບິ່ງກໍຮູ້. ມັນໝາກຖົ່ວຍາວ ໝາກຖົ່ວສັ້ນ. ເອີ ລອງເບິ່ງ. ໝາກຖົ່ວແດງ ໝາກຖົ່ວຝັກເຮົາໜຶ້ງກິນຫັ້ນນະ. ເອີ. ໝາກຖົ່ວເປັນຖົ່ວຝັກນະ. ບໍ່ອອກແລ້ວບໍ່ຕົວນີ້ເນາະ. ລອງປູກຊະບ່ອນນີ້ເອົາ ບ່ອນໝາກຖົ່ວ ບ່ອນຂ້າງໝາກຖົ່ວເກົ່າຫັ້ນນະ. ໄດ້. ຕະຫຼາດປູກມາ. ເອີ ນີ້ ນີ້ ມີແກ່ນໝາກຖົ່ວນີ້. ໝາກຖົ່ວລະ. ແມ່ນແຫຼະ ໝາກຖົ່ວເປັນຝັກນ້ອຍໆ ເຮົາໜຶ້ງກິນຫັ້ນນະ. ເອີ ເຮົາເບິ່ງວ່າຈະໄປປູກວ່າ ບໍ່ໄວ້ໃຈ ບໍ່ປູກຊະເອົາມາ. ຢ້ານມັນເປັນໝາກຖົ່ວຫຍັງ? ຢ້ານມັນເປັນຫຍັງຊັ້ນນະ? ຂ້ອຍວ່າຄັນບໍ່ມີແລ້ວ ໝາກຖົ່ວຫຍັງກໍຈະໄປປູກຊະເລີຍນະ. ເຮັດ ສົມມຸດເຮົາເຮັດປັກໆໆໆເນາະ. ວາໜຶ່ງກັບໃສ່ ວາໜຶ່ງກໍໃສ່ເລີຍນະ. ເອີ ເອົາໄມ້ໃສ່ ເອີ ໄມ້ປັກໃສ່ ເຮັດ ຄາງມັນ ອອກມາເຮົາເອົາໄມ້ປັກໆໆໄວ້ນະ. ເອີ. ບໍ່ຮູ້ ບໍ່ໄດ້ຖາມອ້າຍອັນນ້ອງ. ເບິ່ງມາສຸດໜ້າ ຂ້ອຍຊື້ແກ່ນຜັກກາດມາເອົາ. ໂດຍ ມັນຖົງໜຶ່ງໄດ້ຫຼາຍບໍ່? ຖົງໜຶ່ງນະ ໂອ້ ບາງເທື່ອກໍໄດ້ຫຼາຍ ເຮົາຫວ່ານ ຫວ່ານ ເຮົາຫວ່ານ ຊ່ຳນີ້ມັນກໍສາມາດໄດ້. ເພາະເຮົາຫວ່ານກໍໄດ້ເນາະ ເຮົາຫວ່ານແລ້ວຄ່ອຍໄປຈີມປູກເດ້ເນາະ. ແມ່ນ ເຮົາຫວ່ານຈັກໜ້ອຍ. ເບິ່ງອີກ ຊື້ມາຈັກສອງສາມຊະນິດເບິ່ງ. ຜັກກາດອັນດອກຂາວຫັ້ນແດ່ ຜັກກາດເຫຼືອງຫັ້ນແດ່ ຜັກກາດນັ້ນເຮົານັ້ນນະ ຜັກຊ້ອມນະ. ເອົາປາຫັນດິນໃຫ້ມັນແດງລະລາ ບໍ່ມີຫຍ້າເນາະ. ອາໂທ້ ປູກຫັ້ນກະຢ່າງໜ້ອຍມັນຄັນບໍ່ງາມແທ້ໆ ມັນກະພໍໄດ້ກິນ. ເອີ ເພາະວ່າເຮົາບໍ່ໄດ້ໃສ່ອັນສານພິດເດ້ ປູກທຳມະຊາດເດ້. ເຮັດທຳມະຊາດ. ມີແຕ່ເອົາຂີ້ໝູໄປໃສ່ຊື່ໆນະ ຢ່າງນັ້ນກໍໄດ້. ຂີ້ເປັດຂີ້ໄກ່ເຮົານີ້ ມັນມີຄອກໄກ່ແລ້ວ ເຮົາກໍຊວນເອົາພື້ນມັນໄດ້ແຫຼະ. ເອີ. ມື້ອື່ນເຂົາເຈົ້າກໍມາເຮັດໃຫ້ແລ້ວເດ້. ຫຼາຍບໍ່ດີຄລິບນີ້ລົງຊ້າເດ້ ກໍເຂົາເຮັດແລ້ວແລ້ວ ມາສຸດໜ້ານີ້. ເຂົາໄກ່ລົງແລ້ວ. ຄັນມີແນວພັນນະ ໄປ ບໍ່ເຮັດ ເຮັດຜູ້ດຽວນະ. ເຂົາບໍ່ໄປເຮັດຊ່ອຍເດີ? ບໍ່ ເວົ້າເຂົາຊື່. ເຮັດຄົນດຽວຊະແລ້ວ ງ່າຍກວ່າ. ງ່າຍ ບໍ່ຫຍຸ້ງເດ້ ບັດໄດ້ກິນພຸ້ນ ຊິເອີ້ນເຂົາໄປເກັບເອົາ. ຈຳເປັນເດ້ເນາະ. ເຂົາເນາະ ບໍ່ເຮັດຫຍັງເດ້. ຄັນເຮົາໄປຂຸດນີ້ ປະມານ ຂຸດມັນກໍບໍ່ໄດ້ເນົ່າເດ້ ດິນອ່ອນໆໜຶ່ງເດ້ ມີແຕ່ສັບໃຫ້ມັນມຸ່ນຊື່ໆ ສັບມັນມຸ່ນ ແຕ່ວ່າຫວ່ານເຮົາ ເອົາດິນມັນມາຖົມໂຕແກ່ນເຮົາຫວ່ານນີ້ເນາະ. ປະມານຊົ່ວໂມງໜຶ່ງກໍສຸດແລ້ວ ມື້ນັ້ນເຮົາຂຸດຊົ່ວໂມງໜຶ່ງກໍສຸດ. ໂອ້ຍ ນ້ຳຜັກງາມດຽວໃຫຍ່ໆ ຊິບໍ່ດຽວບໍ່ດົນດອກ. ໄປໆມາໆ ໄປໆມາໆ ປິ່ນຂວາປິ່ນຊ້າຍ ມັນໜຶ່ງກໍແລ້ວລະ. ໄອ້ຊ່ວງນີ້ໄປຊ່ອຍພໍ່ເດ້ ໂອ້ ເຮັດໄດ້ວ່າໄປຫຼິ້ນຕະຫຼອດ ຊ່ອຍພໍ່ເດ້ເດີ ເຮັດວຽກຊ່ອຍກັນເຮັດ ປູກບໍ່ໄດ້ປູກຫຍັງໃດ ປູກໃຫ້ພວກເຈົ້າໄດ້ກິນນຳກັນຊື່ໆໃດ. ສົມມຸດຄັນຫັ້ນປູກຫຼາຍ ຄັນຕົວເອງມັນເຕັມນາ ຕົວເອງເອົາໄປຂາຍມັນກໍໄດ້ເງິນ. ສອງຫ້ອງແຫ່ງເດ້. ເຊື້ອສູບ ຂາຍເຊື້ອຢາສູບ ຕົວເອງສູບຢາ. ປູກຜັກອັນນີ້ມັນກໍໄດ້ງ່າຍ ຕົ້ນທຶນຕ່ຳຄືຫຍັງນີ້ ມີແຕ່ເອົາແຮງສູ້ເອົາຊື່ໆ. ຄັນເຂົາຊິພາກັນປູກຜັກມີເງິນມີຄຳ ຕາມເຮົານີ້ບໍ່ໄດ້ຈ່າຍຫຍັງຫຼາຍ ເພາະວ່າໄດ້ມີອັນຢູ່ອັນກິນກໍມີໝົດແລ້ວ ໄອ້ບຸນນຳຊອກມາໃຫ້ໝົດແລ້ວ. ຊື້ຢາສູບຢາຫຍັງກໍຊອກຊື້ເອງຊື່. ໄກ່ນີ້ບໍ່ມີແຫຼະ ໄປຊອກບ່ອນມັນຊິນອນກິນນັ່ງກິນນີ້ ບໍ່ມີແຫຼະ. ໂອ້ ໝົດໂລກນີ້ບໍ່ມີແຫຼະ. ຄັນກາຍຈາກບ່ອນພໍ່ເຕົາລ້ຽງນີ້ໄປແລ້ວ ບໍ່ມີ. ແມ່ນແຫຼະ. ໄປນອນກິນນອນກິນໃຫ້ບໍ່ໄດ້ແຫຼະ ຄັນບໍ່ເຮັດວຽກຊິໄດ້ກິນຢູ່ບ້ານເຮົານະ. ແມ່ນແຫຼະ. ອັນນີ້ເງິນຄືກັນ ຄັນເຮົາບໍ່ໄປນີ້ ລອງເບິ່ງແໝ ເດືອນໜຶ່ງນີ້ບາງເທື່ອຄົນບໍ່ເກັ່ງນີ້ບໍ່ໄດ້ 4-5 ແສນ. ແຕ່ກະນັ້ນເຮົາໄປຊອກຕະຫຼອດກໍຍັງບໍ່ແຮ່ວ່າຍັງບໍ່ກຸ້ມກິນຊ້ຳ. ອັນນີ້ ໂອ້ ຢາກກິນເຂົ້າກໍໄດ້ກິນ ຢາກກິນ ຮອດຍາມອ້າຍມາກໍມີຂອງກິນມາໃຫ້ທຸກເທື່ອ ບໍ່ຈັກບໍ່ດຸກບໍ່ຈັກໄຂ້ ເພິ່ນຈະບຸນເພິ່ນກໍຊ່ອຍຕື່ມ. ອັນນີ້ຢູ່ບ້ານກໍໄປ ບາງເທື່ອມື້ນີ້ໄປບໍ່ໄດ້ ໄດ້ດຳແສນສອງແສນ ມັນເອົາໄປຕື່ມ. ໄດ້ ໄປເຮົາກໍຈ່າຍນຳເດ້ ມາ ບາງບ້ານກໍມາລະ. ຫາເງິນມາກໍມາຈ່າຍຊື້ຢູ່ຊື້ກິນນຳ. ອັນນີ້ມາບໍ່ໄດ້ຊື້ຢູ່ຊື້ກິນຫຍັງໃດນີ້ນະ. ແມ່ນ. ຊື້ແຕ່ຢາສູບຕົວເອງກັບເຫຼົ້າຊິບໍ່ຫຼາຍບໍ່ດີ ຍັງເກັ່ງກັບບັດຕື່ມຫັ້ນເດ້. ບາງເທື່ອອ້າຍບຸນນຳກໍຍັງຊື້ໃຫ້ເຂົາກິນຕະຫຼອດ. ຢາສູບຫຼາຍບໍ່ດີກໍຊື້ອີກຕື່ມຊ້ຳ. ໄປນີ້ບໍ່ມີແລ້ວ ໄປຟັງຄວາມລາວແລ້ວຈະໄປທ່ຽວຫຍັງ. ບາງທີລາວກໍຢາກມຶນແທ້ໃດ ເພາະວ່າຍັງຊ່ອຍເຮົາໝົດແລ້ວເດ້. ຢາກໄດ້ວ່າຢາກໄດ້ໂທລະສັບ ເອົາມັນກໍສູ້ຊົນນີ້ ຈົນເຂົາຝາກມາ ເອົາ ຕົວເອງເຮັດບໍ່ດີ ຢາກໄປໄປ ຢາກຢູ່ຢູ່ ຢາກລີລີ ເອົາ ມັນກໍຄຽດເນາະ ເອົາໄວ້ ໂອ້ ຄືເຮົາຄືກັນ ກໍຈະໄປຊົນນະ ເຂົາໄປຊົນ ຕົວເອງບໍ່ ສົມມຸດບໍ່ມັກ ຕົວເອງໜີໄປ ໜີແມ ໜີຮອດບ້ານກໍບໍ່ມີຜູ້ຮັບແລ້ວ. ຄັນເຮົາ ບໍ່ມີຜູ້ຫຍັງແຫຼະ ເຮົາເອົາມາໝົດແລ້ວເດ້. ຍ້າຍບໍ່ໄດ້ແລ້ວແຫຼະ ເຂົາບໍ່ໃຫ້ໄປແລ້ວແຫຼະ ບໍ່ໃຫ້ກັບບ້ານແລ້ວໃດ ບໍ່ກັບແຫຼະ ເລ່ລ່ອນນະ. ດື້ກັບໄປບໍ່ຟັງຄວາມເຂົາ ບໍ່ຮອດພີ້ ເຂົາຊິຄຸກພຸ້ນລະ. ຢູ່ນີ້ມັນດີແລ້ວນະ ພວກເຈົ້າບໍ່ໄດ້ເຮັດຫຍັງຫຼາຍແລ້ວນະ ນ້ອຍເຟືອງເນາະ. ແມ່ນ. ມັນ ບໍ່ເປັນຫຍັງ ບໍ່ໄດ້ເຮັດຫຍັງ ບໍ່ໄດ້ເຮັດຜິດ. ເປັນຫຍັງເກາະ? ມັນວ່າບໍ່ເຂົ້າຄຸກເປັນຫຍັງ ບໍ່ໄດ້. ຂູ່ໄວ້ຊື່ໆ ບໍ່ຈັບດອກ ບໍ່ຈັບດອກ ຄັນບໍ່ເຮັດຜິດຫຍັງນະ. ຄັນວ່າເຮົາເຮັດຜິດແທ້ ໄປໄວ້ ເຮົາໄປຜິດໂຕລີ້ຫັ້ນນະ ບໍ່ໄປເຮັດວຽກຫັ້ນນະ. ມັນຍັງຢູ່ພຸ້ນ ໂອ້ ໄປຊອກ ໄປກົບຊອກນີ້ນັ້ນ ຮອກເອງຢູ່ບ້ານ ຫຼອກໆ ເລາະຫຼິ້ນກິນເຫຼົ້າຫັ້ນ. ຕົວເອງກໍໄດ້ ພໍ່ຕົວເອງ ແລ້ວກໍລາວເອີ້ນພໍ່ວ່າ ເຈົ້າເອີ້ນພໍ່ວ່ານີ້ນະ ຮະ ລາວເອີ້ນພໍ່ນີ້ນະ. ແຕ່ວ່າພໍ່ມາເຄຍໜີລະ ບໍ່ແມ່ນລະ ບໍ່ແມ່ນລະ ບໍ່ແມ່ນແຕ່ດົນລະ. ອັນຫຍັງວ່າຊັ້ນ ລາວລ້ຽງມາແຕ່ນ້ອຍ ເຈົ້າລ້ຽງມາແຕ່ຈັກປີເກາະ? ອໍ ໄດ້ 20 ປາຍປີແລ້ວນະ. ເຂົາຢູ່ແຕ່ບຸນມີຕາຍປະແລ້ວ ພໍ່ແມ່ກໍຕາຍແລ້ວ. ມັນຢູ່ນຳພໍ່ເຖົ້າບຸນມີຫັ້ນ 3-4 ປີຊື່ ຢູ່ກໍຢູ່ລ້າໆ ຢູ່ນຳເຂົາ ເຂົາຂີ້ດື້ ເຂົາກໍຕີ. ໄປຢູ່ວຽງຫັ້ນ ໄອ້ມິດ ອັນນັ້ນມັນເຕັງໄປເລາະ ອັນນັ້ນ ອາຍຸບໍ່ໄດ້ປີໜຶ່ງ. ບໍ່ວ່າຊັ້ນແຫຼະ ຄັນຊັ້ນລາວເອົາມາພີ້ ຈຶ່ງໄປໃຫ້ໄປເຖົ້າລ້ຽງຕໍ່ເດ້ເນາະ. ເພິ່ນກໍຢູ່ນຳເມຍມາ ເພິ່ນກໍຫຼາຍຄົນເດ້ເນາະ. ໂອ້ ບໍ່ຍອມຮັບເປັນພໍ່ບຸນທຳເລີຍ ກໍເລີຍພໍ່ລ້ຽງຕົວເອງ. ເຂົາມັນແບບອັນນັ້ນເນາະ ຄືກັນໝົດນະ. ຍັງເປັນນັ້ນຢູ່ເນາະ ຍັງເປັນສະໄຕອັນເຊື້ອສາຍເລືອດ ເຂົາຕ້ອງລ້ຽງຢູ່ເດ້ເນາະ ໃຈຍັງຄືເຂົາຢູ່. ແມ່ນແຫຼະ ບໍ່ໄດ້ງົງ. ແບບດຽວກັນຢູ່ນະ ຍັງເປັນສະໄຕດຽວກັນຢູ່. ສ່ຳບັກຫຼອດນະ ສ່ຳບັກຫຼອດນີ້ແຫຼະ ສ່ຳບັກຫຼອດ. ເລື່ອງຈ້ອຍ ທ້ອງເຍີເດ້. ທ້ອງເຍີຈົນເອົາໄປເຂົ້າໝໍພຸ້ນນະ ໄປເຂົ້າໝໍສັກຢາ. ສັກຢາ ເຂົາກໍບ່ອນຊ່ວຍ. ເມື່ອກີ້ອັນເຈົ້າເອົາເຂົ້າໄປໃຫ້ຄຳນ້ອຍໜຶ່ງ ເຂົ້າປາດຸກໃຫ້ຄຳນ້ອຍໜຶ່ງ. ຄືຖ້າມີເອົາມາໃຫ້ກິນນີ້ ເຮົາກໍໄປເທິງພຸ້ນເລີຍ. ປາດຸກດິບ. ເປັນໂຕນີ້ເລີຍ ໃຫ້ໄປຖ້າມີໄປຈັບຫັ້ນ ຈັບແລ້ວກໍໃສ່ຄຸລ້ຽງສອງຄຸມາ. ເອົາ ມື້ວານເຂົາກໍເຫີແລ້ວເດ້ ມັນໜ້ອຍ ສີ່ໂຕບໍ ເຂົາເຫີມື້ວານນີ້. ລົມກໍໝົດແລ້ວ ລາວບອກແມ່ມາເອົາໃຫ້ໂອນນະ. ຢູ່ເທິງພຸ້ນເດ້ ອັນນີ້ກໍໄປຫາຫັ້ນ ເລື່ອງບຸນນຳ. ເອົາໝົດເລີຍ ເວົ້າດັງເນີເດີຜູ້ເນາະ. ເວົ້າສະເວົ້າບໍ່ໄດ້ເນາະ. ເວົ້າເພິ່ນບອກລົງແລ້ວ. ຫຍຸ້ງຍາກ ເປັນອັນດຽວກັນໝົດ. ສາຍດຽວ ມັນຄືແບບອັນຫຳນ້ອຍຢູ່ວ່າ ພໍ່ມີໂຕຊ້າງ ຂ້າໂຕຊ້າງພໍ່ກິນ ພໍ່ຕາຍປາດຊີ້ນພໍ່ປີ້ງກິນແຊບນະ. ເອົາໃຫ້ເດ ມັນຈະຢາກບຸນແລ້ວເນາະ. ຢູ່ເຮືອນນີ້ ຄັນຢາກໄປແລ້ວ ໄປເລີຍ ບໍ່ມາເດ້. ນອນ ເວົ້າບໍ່ໄດ້ ຄັນເວົ້າແຫຼະ ເວົ້າອັນນີ້ອັນນັ້ນ ໄປແຫຼະ ໄປຢູ່ນຳລະສູງ ອັນນ່າ ມັນຢູ່ນຳລະສູງແຕ່ປະມານເດືອນປາຍນີ້ແຫຼະ. ອໍ ເຂົາຮັກເອົາ ລະສູງຮັກຂະໜາດແຫຼະ ບັກຮັກແລ້ວ ແມ່ເຖົ້າຫັ້ນຮັກ ຢູ່ຫັ້ນແມ່ເຖົ້າບອກມັນໄປເບິ່ງງົວຢູ່ໄຮ່ນະ ຕົວະແມ່ເຖົ້າໄປເບິ່ງງົວ ບໍ່ເບິ່ງ ໜີໄປໂລະຢູ່ເຮືອນເຂົາ ຢູ່ຫ້ວຍແກ້ວ ໄປໂລະງັດມັນໃຫ້ເຂົາ 10 ປາຍມື້ ເຂົາເອົາເງິນໃຫ້ຕາມແສນສອງແສນ. ຍາກອະເນາະ. ໃຫ້ຕາມ 20 30 40 ກໍເອົາ ກໍບໍ່ຮູ້ ຄືມັນເງິນແສນໜຶ່ງ ເຮົາວ່າໄປໄດ້ມັນຫຸ້ມມັນຫຍາມາໝົດ. ບໍ່ເຫຼືອຈັກກີບ ເວົ້າ ເວົ້າ ຄືເປັນແນວນີ້ ບໍ່ເວົ້າ ຍັງ ນີ້ເຮົາຈັ່ງພາມາຢູ່ ພາມາຢູ່ນີ້ລະແຄ້ນແທ້ເນາະ. ແຄ້ນ ແຄ້ນ ແຕ່ມັນຊິໜີແທ້ ມັນບໍ່ຮູ້ບ່ອນໜີ ມັນ ນີ້ກໍເລີຍເນາະ. ນີ້ ຕັ້ງແຕ່ວ່າ ໂອ້ ມີແຕ່ຈະຄ່ອຍເວົ້າ ເຈົ້າຂຶ້ນມາ ເພິ່ນວ່າ ມັນຄືມັນວ່າ ອ້າວ ບໍ່ຮູ້ ເຮັດແນວໃດບໍ່ຮູ້ ບໍ່ຮູ້ ມັນວ່າບໍ່ຮູ້ ເຮົາເຮັດວຽກນະ ອ້າວ ເອົາ ມື້ເຊົ້າລາວໄປແຕ່ເຊົ້າຊັ້ນນະ ໄປແຕ່ມື້ວານນີ້. ມື້ຄືນນີ້ມັນຂຶ້ນໄປນອນພຸ້ນ ຢູ່ນີ້ມັນບໍ່ນອນ ທຳມະດາເຮືອນຢູ່ນີ້ ມານອນນີ້ກໍນອນເຮືອນແມ່. ຢູ່ນີ້ກໍຢູ່ເນີ ເຮົານອນຢູ່ເນີຕະຫຼອດເດ້ ສາມຄົນເຮົານອນຢູ່ເນີ. ກໍຄືວ່າລາວນອນນີ້ຄືນນີ້ ຂ້ອຍກໍວ່າມັນນອນ ເປັນເບິ່ງບໍ່ມີ ໄປເບິ່ງເຮືອນໄອ້ຕິກກໍບໍ່ມີ ຈິງມັນນັ່ງໄອ້ຕິກຫັ້ນລະ ມັນກໍຂຶ້ນໄປພຸ້ນເລີຍ. ຍ່ອງກໍໃສ່ຂຶ້ນ ມັນວ່າຮອດເດິກພຸ້ນໃດ ນັ່ງຢູ່ຮອດເດິກ ມັນໄປນອນນຳຫຳນ້ອຍ ຫຳນ້ອຍ. ບໍ່ຮູ້ວ່າເຮັດແບບນີ້ນີ້. ມັນວ່າເຕັງບໍ່ຮູ້ ຮູ້ ເມື່ອວານນີ້ກໍບອກແລ້ວ ເມື່ອວານບອກໃຫ້ຂຸດນີ້ ກໍຍັງບໍ່ຂຸດ ວານນີ້ບໍ່ຂຸດນີ້ກໍຂຶ້ນໄປເທິງພຸ້ນເດ້ເນາະ. ມີແຕ່ໄອ້ໂນນຂຸດຜູ້ດຽວວານນີ້ນະ ມີແຕ່ເຂົາຂຸດຕື່ມ. ແລ້ວເຈົ້ານັ້ນເດ້ ອັນພາເຂົາປູຊານມາທາງແພດເດ້ ວ່າມັນຂຶ້ນມາມັນຊິອາຍ ຫຼັງອື່ນປູໝົດນະ ຊານມັນຫຼາຍດອກ ແລງ ແລງລະຫາເຂົາປູ ຄົນເຄື່ອງລະປູໃຫ້ລາວ ແລ້ວ ຫາເຈົ້າຊ່ອຍເຮົາເດີ ຄົນເຄື່ອງລະກໍປູຊານແລ້ວກໍແລ້ວຊີ້ແຫຼະ ອື່ນກໍບໍ່ມີຫຍັງ ແລ້ວກໍມີແຕ່ກວນຫ້ອງນ້ຳຫັ້ນແຫຼະ ຢ່າງອື່ນກໍທຳມະດາໄປຊີ້ ກຽມ. ຕອນນີ້ຍັງຫັ້ນ ມື້ອື່ນນີ້ຊິພາເຂົາໄປເປແກ່ນໝາກມ່ວງ ມື້ອື່ນ ຜູ້ໃດຈະ ຜູ້ໃດໄປລະກໍໄປ ຖ້າບໍ່ແມ່ນອັນເຂົາຊິມາເຮັດອີກແລ້ວ ມື້ອື່ນເຂົາມາ ເຂົາມານີ້ຕາມ ດຽວເບິ່ງເຂົາກ່ອນ ບໍ່ໄປເທື່ອ. ຖາມບຸນນຳມັນກ່ອນ ເພາະວ່າລາວ ບຸນນຳຢູ່ ຮະ ອ້າຍບຸນນຳຢູ່. ແຕ່ເຮົາລະຈະພາ ຂ້ອຍຈະພາເຂົາໄປເປຕ່າງຫາກ. ໄປບ່ອນເຂົານອນນີ້ນະ. ລາວແທ້ຢູ່ພີ້ ມີແຕ່ຕອນແລງນີ້ເຈົ້າ ເບິ່ງ ຫາປູຊານໄດ້ ໄດ້ ຕອນແລງເຮົາຈະເອີ້ນເຂົາໄປ ເພື່ອນໂພດ ປູໄປດຽວກັນແລ້ວນະ ບໍ່ຮອດຊົ່ວໂມງ ປູຕັດ ປູຕັດຊື່ໆ ຄືແນວນີ້ໄປດຽວ ເອົາເຂົ້າໄປເຮັດເປັນຂະບວນນີ້ແຫຼະ. ຜູ້ໃດເຂົາມື້ອື່ນໄປເປກັນໝາກມ່ວງ ຜູ້ໃດໄປລະກໍຈະໄດ້ເງິນ ຜູ້ໃດບໍ່ໄປລະກໍຢ່າ ບໍ່ໄດ້. ເຮົາພາໄປ ເຂົາບໍ່ໄປ ເຮົາກໍໄປຜູ້ດຽວ. ເຮົາຮູ້ແລ້ວເດ້. ລູກນີ້ໄປພຸ້ນປະມານ 3 ຊົ່ວໂມງລະ ບັດກັບປະມານຊົ່ວໂມງປາຍ ແຮງໄວຜູ້ດຽວໄປ. ເອົາຍ່າງໄປແຕ່ພີ້ມັນໄກຊື່ ມັນຍ່າງທາງຊື່ ຮອດປ່ານີ້ກໍບໍ່ໄກ. ມັນກໍນອນຊື່ໄກເລີຍ. ບໍ່ໄກ ຂຶ້ນໄປ ຢູ່ຫ້ວຍມຽງພຸ້ນຫວາ ອັນຈະເວົ້າ. ບໍ່ແມ່ນ ນີ້ ບໍ່ເທິງນີ້ນະ ນະ ພູທີ່ນີ້ນະ. ບ່ອນເຂົານອນນີ້ນະ. ຂ້ອຍເຄີຍໄປ ປ່າດົງເຍີຫັ້ນນະ. ໄປເກັບໝາກມ່ວງຢູ່ບ່ອນເຂົານອນ ມັນຫຼາຍ. ໄປຊຸດແລ້ວນີ້ ໄປ ແຕ່ກີ້ໄປແຕ່ພຸ້ນເດ້ ເຂົານອນຢູ່ພຸ້ນນະ. ໄປຫັ້ນກະ ຄັນຕອນໄປແທ້ 2 ຊົ່ວໂມງ ໄລ່ແຕ່ເຮົາຍ່າງແຕ່ພຸ້ນໄປໄດ້ ບ່ອນປາກຕີນເຮືອນພໍ່ບ້ານເຮົາໃດ. ຫຼືວ່າບາງທີກະຊົ່ວໂມງໜຶ່ງ ຊົ່ວໂມງເຄິ່ງ ບັດລົງມາແທ້ຊົ່ວໂມງດຽວກໍຮອດ. ລົງມັນໄວເດ້ ທີ່ຈະລົງຊີ້ເດ້. ກໍຈະແມ່ນບ່ອນດຽວຫັ້ນແຫຼະ. ມັນດຽວກັນແຫຼະ ຂ້ອຍບໍ່ໄດ້ໄປພຸ້ນຊື່ໆ. ຫຍັງວ່າບໍ່ໄດ້ວ່າງໆແລ້ວ ຂຶ້ນເຮືອນໝໍກັນມາເລີຍ ເຮົາບໍ່ນຳພາໄປພຸ້ນ ເຮົາກໍບໍ່ໄປນອນເຮົາວ່າ. ຢ້ານໄປກັບກໍໄດ້. ກໍນອນນີ້ ຕື່ນແຕ່ເຊົ້າແລ້ວກໍໄປແຕ່ເຊົ້າ ແລ້ວເຮົາກໍມານອນພີ້ຕໍ່. ມື້ນັ້ນເຮົາໄປ ມາຮອດບ້ານບໍ່ໄດ້ແລະ ບໍ່ໄດ້ຄ່ຳໄດ້. ຕອນພາເຂົາໄປນັ້ນນະ. ແມ່ລາວສູງມາແຕ່ວຽງຜູ້ໜຶ່ງເນາະ ເຂົາມາ ເຮັດຊ່ອງຢູທູບຢູ່ ພາສາອັງກິດກ່ອນບໍ່? ແມ່ນແຫຼະ ພາສາອັງກິດ ເພິ່ນເອົາຍົນມາປ່ອຍ. ເຫັນດົນບິນຫັ້ນເດ້. ເພິ່ນເອົາເງິນໃຫ້ຜູ້ລະແສນນະ. ນີ້ ເຈົ້າກັບໃຜກໍໄປ? ນຸ່ນ ບັກຊົງ ບັກຍົງ ທຳອິດເຂົາບໍ່ໄປ ມີແຕ່ອ້າຍປະນຳກັບຂ້ອຍໄປ ກັບສອງຜົວເມຍຫັ້ນ ໄປ ພໍດີຮອດອັນນ່າ ຕູບພໍ່ບ້ານຫັ້ນ ເຫັນບັກຊົງກັບອັນນີ້ ບັກນຸ່ນນີ້ໄປ ໄປຮອດພຸ້ນ ເອົາ ເຂົາເຫັນເຂົາໄປຮອດພຸ້ນ ກໍເອົາເງິນໃຫ້ຜູ້ລະແສນ ຂ້ອຍກໍແສນ ເຂົາກໍແສນ. ດີເລີຍ ຫາເຂົາຍ່າງໄປຫຼິ້ນຊື່ໆ ເບິ່ງ ເຮັດຫຍັງ ຊ່ຳກັນຍ່າງໄປເພື່ອນຊື່ໆເນາະ. ແມ່ນ ແລ້ວກັບມາຊື່ ເປີດມາເອົາເປໝາກມ່ວງໃຫ້ເຂົາ ປະມານ 4-5 ໂລແລ້ວ. ໄປເອົານຳເຂົາ 2 ໂລ ບໍ່ແມ່ນ 4-5 ໂລຫຼອກ 2 ໂລ. ມ່ວງມັນນັ້ນນີ້ ເຂົາເອົາໄປກິນນະ. ເອົາໄປກິນ ເອົາໄປແກ່ນໄປປູກເດ້. ໂອ້ ຝົນເລີ່ມເອີ້ນແລ້ວນີ້ ຊິໄດ້ເມືອແລ້ວຕິ. ເອົາ ທາງຍາກຕິ ໄປປຽກໄດ້ ຫຼັງປຽກ ໄປປຽກກັນນີ້. ເອົາປຽກ ມັນອັນນັ້ນຕິ ສາມນີ້ກໍໄດ້. ນີ້ວ່າມັນເດືອນຕົວໜຶ່ງກັນ ຈຳເປັນແຫຼະ ມັນນັ້ນແຫຼະເດ້. ອ່ະ ເນາະ ທຸກຄົນ ຄລິບນີ້ກໍຊິໄດ້ລາກັນໄປ ເພາະວ່າດຽວນີ້ບ່າວເຟືອງຈະໄດ້ແກ່ນຜັກ ດຽວມາສຸນາຍຊື້ມາໃຫ້ ເພາະວ່າລາວປູກອ້ອມໜອງຫັ້ນນະ. ໂຕນີ້ລາວປູກຜັກຊີແລ້ວ ລາວຈະໄດ້ແກ່ນຜັກກາດຜັກຫຍັງມາ ອາດຈະເປັນມື້ຄືນຫັ້ນມາພຸ້ນແຫຼະ ຂ້ອຍຈຶ່ງມາໃໝ່. ແລ້ວກໍຊິໄດ້ປູກຜັກ ເອົາຜັກເບິ່ງກ່ອນ ມີແກ່ນຜັກຫຍັງໄດ້ເປັນຕາປູກ ກໍເອົາມາປູກໝົດແລ້ວ. ຕະກີ້ໄດ້ຮົບມາເປັນເທື່ອເປັນເທື່ອ ຢາກໃຫ້ເຂົາເຈົ້າປູກນະ. ດຽວມາ ດຽວນີ້ແທ້ມີຜູ້ປູກຊິ ເປັນຕາໝັ້ນໃຈຢູ່ ຊື້ມາໃຫ້ ຊື້ມາແຕ່ລະເທື່ອ ໂອ້ຍ ຄັນມີຂ້ອຍປູກ ແລ້ວ ປູກແລ້ວກໍບ່ອນໃດທີ່ເປັນຕາ ສອນສະຕຳມະຍຸມະຍະນີ້ມັນກໍໄດ້ນະ ປູກຜັກກິນຜັກນັ້ນນະ. ນີ້ພາເຂົາຂຸດນີ້ ນີ້ ນີ້ນະ ຄິດວ່າຈະປູກອັນນ່າ ຜັກຫອມກິນ ອ້າໂທ້ ບໍ່ໄດ້ນີ້ໄກ. ແມ່ນແຫຼະ ປະມານ 4-5 ນານນະ ພາເຂົາຂຸດນະ. ຂ້ອຍເຫັນແລ້ວ ໄປເຫັນເບິ່ງໆ ອ້າວ ຄືວ່າປູກຜັກ ປູກຜັກຫຍັງຊັ້ນເນາະ ສະແດງວ່າໃຫ້ອັນເຂົາລ້ອມນີ້ກ່ອນ ລ້ອມຫົວບ່ອນອັນນີ້ນີ້ໝົດແລ້ວກ່ອນ. ຍາກມັນໄກ. ດຽວເລາະ ວ່າບໍ່ ໄກຂັງແບບນີ້ນີ້ ໂອ້ ໄດ້ກິນແລ້ວ. ກໍໄດ້ເດືອນ ເຮົາມາຢູ່ນີ້ກໍໄດ້ເດືອນ. ຜັກກາດແຮ່ງເປັນໄວ ຜັກກາດ ຜັກຫອມເດ້ ຜັກບົວ ສຸດແລ້ວເຂົາກໍປູກບັກຫຼາຍເດ້ ຜັກບົງກໍປູກກໍ ຜັກບົງ. ມີວ່າ ມີວ່າ ເຫັນຮອຍຜັກບົງ. ເອົາແລ້ວ ເອົາແກ່ນບົງມາປູກຕິ ເບິ່ງຂ້ອຍຊິເຫາະມາ ຫາເຂົາລ້ອມເບິ່ງໄກດີກ່ອນ ອັນນີ້ເຮົາໄປປູກພຸ້ນກ່ອນ ມາສຸດໜ້າ ຄັນຖ້າວ່າເຂົາລ້ອມນີ້ແລ້ວ ເຮົາກໍຊິແກ່ມາປູກຜັກໄວ້ນີ້. ປະມານຈັກນານເຮົາຂຸດ 4 ນານ 4 ນານແຫຼະ 4 ນານ 5 ນານແຫຼະ. ຄັນຖ້າອ້າຍບຸນນຳໄປຊື້ກ່ອນ ແລ້ວກໍຢ່າລາວ ຄັນຖ້າເຮັດ ເຫັນລາວປູກ ເຮົາໄປຕອນນັ້ນເຫັນລາວຊື້ແຕ່ແກ່ນໝາກແຕງ ແກ່ນໝາກແຕງເອົາໄວ້ໄປປູກປ່າພຸ້ນນະ ເຮັດຄລິບປູກປ່າ. ນັ້ນເກັບໄວ້ພຸ້ນນະ ຢານັ້ນນະ ເອົາໄວ້ປູກທີ່ຕ່າງຫາກ. ອ່ະ ເນາະ ທຸກຄົນ ຄລິບນີ້ກໍຈະຂໍລາກັນໄປ ພົບກັນໃໝ່ຄລິບຕໍ່ໄປ ສະບາຍດີ. ໄປໄປມາ.